ການຮຽນແບບຄົ້ນພົບ. ຮູ້ບໍ່ ການຮຽນແບບຄົ້ນພົບແມ່ນຫຍັງ? ການຮຽນແບບຄົ້ນພົບເປັນຂະບວນການຮຽນການສອນທີ່ເນັ້ນໃຫ້ຜູ້ຮຽນຊອກຫາຄຳຕອບ ຫຼື ຄວາມຮູ້ດ້ວຍຕົນເອງ, ໂດຍຄວາມຮູ້ທີ່ໄດ້ຈະມີຄວາມຈື່ຈຳຢ່າງຖາວອນ, ເຊິ່ງຜູ້ສອນບໍ່ສາມາດສ້າງຂຶ້ນໄດ້, ແຕ່ຜູ້ສອນເປັນພຽງຜູ້ຈັດປະສົບການໃຫ້ຜູ້ຮຽນສ້າງຄວາມຮູ້ຂຶ້ນເອງ. ການສອນແບບນີ້ມີຊື່ເອີ້ນແຕກຕ່າງກັນຫຼາຍ ເຊັ່ນ ການສອນແບບສືບສວນສອບສວນ, ການສອນແບບສອບສວນ ແລະ ການສອນແບບສືບຄົ້ນຫາຄວາມຮູ້. ການຈັດກິດຈະກຳການຮຽນການສອນແບ່ງອອກເປັນສອງປະເພດ. ໜຶ່ງ ການຄົ້ນພົບທີ່ມີແນວທາງ. ສອງ ການຄົ້ນພົບດ້ວຍຕົນເອງ. ຂັ້ນຕອນການຈັດການຮຽນ. ໜຶ່ງ ຂັ້ນແນະນຳເຂົ້າສູ່ບົດຮຽນ. ຜູ້ສອນກະຕຸ້ນ ແລະ ສ້າງຄວາມສົນໃຈໃຫ້ຜູ້ຮຽນມີຄວາມກະຕືລືລົ້ນທີ່ຈະຮຽນ. ສອງ ຂັ້ນຕອນຮຽນປະກອບດ້ວຍ ຜູ້ສອນໃຊ້ວິທີການຮຽນແບບໃຊ້ເຫດຜົນຈາກລຸ່ມຂຶ້ນເທິງໃນຂັ້ນຕອນທຳອິດ ເພື່ອໃຫ້ຜູ້ຮຽນຊອກຫາຂໍ້ສະຫຼຸບ. ຜູ້ສອນໃຊ້ວິທີການຮຽນແບບໃຊ້ເຫດຜົນຈາກເທິງລົງລຸ່ມ ເພື່ອໃຫ້ຜູ້ຮຽນນຳຂໍ້ສະຫຼຸບທີ່ໄດ້ຈາກຂໍ້ໜຶ່ງມາໃຊ້ເພື່ອການຮຽນ ຫຼື ຊອກຫາຂໍ້ສະຫຼຸບໃໝ່ໃນຕອນທີສອງ ໂດຍອາໄສເຕັກນິກໃນການຄົ້ນພົບ. ຜູ້ຮຽນສະຫຼຸບສິ່ງທີ່ຄົ້ນພົບ ຫຼື ຄວາມຄິດລວມຍອດໃໝ່. ສາມ ຂັ້ນນຳໄປໃຊ້. ຜູ້ສອນໃຫ້ຜູ້ຮຽນນຳສະເໜີແນວທາງການນຳສິ່ງທີ່ຄົ້ນພົບທີ່ໄດ້ມາໄປໃຊ້ໃນການແກ້ບັນຫາ, ອາດຈະໃຊ້ວິທີການໃຫ້ບົດຝຶກຫັດ ຫຼື ແບບສອບເສັງຫຼັງຈາກການຮຽນ ເພື່ອປະເມີນຜົນວ່າຜູ້ຮຽນໄດ້ຮຽນຮູ້ຈິງຫຼືບໍ່. ຂໍ້ດີຂອງການຮຽນແບບຄົ້ນພົບ. ຊ່ວຍໃຫ້ຜູ້ຮຽນໄດ້ຄິດຢ່າງມີເຫດຜົນ. ຊ່ວຍໃຫ້ຜູ້ຮຽນຈື່ຈຳສິ່ງທີ່ຄົ້ນພົບ ແລະ ເຂົ້າໃຈຢ່າງຈະແຈ້ງ. ຜູ້ຮຽນມີຄວາມໝັ້ນໃຈເມື່ອໄດ້ຮຽນຮູ້ສິ່ງໃໝ່ໆ. ຊ່ວຍໃຫ້ຜູ້ຮຽນມີພັດທະນາການທາງດ້ານຄວາມຄິດ. ປູກຝັງນິໄສຮັກການຄົ້ນຄວ້າເພື່ອຫາຄຳຕອບດ້ວຍຕົນເອງ. ເຮັດໃຫ້ເກີດແຮງຈູງໃຈ, ຄວາມເພິ່ງພໍໃຈໃນຕົນເອງຕໍ່ການຮຽນ. ຜູ້ຮຽນຮູ້ວິທີການສ້າງຄວາມຮູ້ດ້ວຍຕົນເອງ ເຊັ່ນ ການຊອກຫາຂໍ້ມູນ, ການວິເຄາະ ແລະ ການສະຫຼຸບຂໍ້ມູນ. ທັກສະທີ່ຮຽນຈາກຄົ້ນພົບຈະຖ່າຍທອດໄປຫາການຮຽນໃນເລື່ອງໃໝ່ໄດ້. ເໝາະກັບຜູ້ຮຽນທີ່ສະຫຼາດ, ມີຄວາມເຊື່ອໝັ້ນໃນຕົວເອງ ແລະ ມີແຮງຈູງໃຈສູງ. ຂໍ້ເສຍຂອງການຮຽນແບບຄົ້ນພົບ. ໃຊ້ເວລາຫຼາຍໃນການສອນ, ບໍ່ເໝາະສົມກັບນັກຮຽນໃນຊັ້ນຮຽນທີ່ມີຄວາມແຕກຕ່າງກັນຫຼາຍ. ຜູ້ຮຽນມີຄວາມຍາກໃຈໃນການຮຽນ, ໂດຍສະເພາະນັກຮຽນຕ້ອງໄດ້ສະຫຼຸບບົດຮຽນດ້ວຍຕົນເອງ. ວິທີການນີ້ໄດ້ໃຊ້ຄວາມຄິດຫຼາຍ, ເຊັ່ນ ນັກຮຽນຕ້ອງໄດ້ຄິດທັງເຫດ ແລະ ຜົນ ແລະ ຕັ້ງຂໍ້ສົມມຸດຕິຖານ. ວິທີການນີ້ເໝາະສຳລັບເນື້ອໃນບົດຮຽນບາງຕອນ ແລະ ບົດຮຽນທີ່ບໍ່ເຄີຍຮຽນມາກ່ອນເທົ່ານັ້ນ. ເປັນຈັ່ງໃດ? ເຂົ້າໃຈການຮຽນແບບຄົ້ນພົບຫຼາຍຂຶ້ນຫຼືບໍ່?